ໂອເຄ ສະບາຍດີເນາະ ສະບາຍດີລູກຄ້າເຮົາທຸກຄົນເນາະ. ມື້ນີ້ກໍຈະມາຣີວິວເຄື່ອງເນາະ ຈະມາຣີວິວປືນລົມຄືເກົ່າເດີ. ມື້ນີ້ກໍຈະມາແນະນຳ ຫຼືວ່າຣີວິວທຸກລາຍລະອຽດໃຫ້ເບິ່ງກັນເນາະ ເພາະວ່າຍັງມີຫຼາຍໆລູກຄ້າເນາະ ທີ່ຍັງບໍ່ທັນຮູ້ ຫຼືວ່າບໍ່ທັນເຂົ້າໃຈເທື່ອເນາະ. ມື້ນີ້ກໍຈະມາຣີວິວໃຫ້ໝົດເນາະ ເພາະວ່າມີບາງລູກຄ້າກໍຖາມວ່າ ລາຄາທີ່ພໍ່ຄ້າຂາຍນີ້ຈະໄດ້ສູບບໍ່ ຫຼືໄດ້ສູບລຸ້ນໃດຊີ້ເນາະ. ມື້ນີ້ກໍຈະມາຣີວິວເປັນພິເສດໃຫ້ເບິ່ງເລີຍເນາະ. ມື້ນີ້ກໍຈະຣີວິວໃຫ້ເບິ່ງເລີຍ. ສ່ວນຄັນວ່າລາຄາທີ່ພໍ່ຄ້າຂາຍເນາະ ກໍຈະມີຢູ່ທີ່ຊຸດໂອລິງເນາະ ຊຸດໂອລິງຕົວນີ້ເດີ ໂປຣແກຣມແມັກເນາະ ແມັກກາຊິນ 11 ນັດເນາະ ຕົວນີ້ 11 ນັດ. ໂອເຄ ຈະໄດ້ປັບວາວພ້ອມເນາະ ມີຊຸດໂອລິງເນາະ. ຕົວນີ້ຈະເປັນຕົວປັບນອກເດີ ໂອເຄ ຕົວປັບນອກ. ໂອເຄ ສ່ວນຢູ່ນີ້ກໍຈະມີຕົວຄອນໂດເນາະ ຕົວນີ້ກໍຈະເປັນຄອນໂດ ຕົວນີ້ຈະເປັນຄອນໂດ ຕົວນີ້ເປັນ K2 ວາວປັບໃນ ຕົວນີ້ K2 ວາວປັບນອກເນາະ. ຕົວນີ້ຈະເປັນແທັກຕິຄໍເນາະ ແທັກຕິຄໍຂອງໄຊມອນເລີຍເນາະ ໃສ່ຖັງອາລູ. ໂອເຄ ຄັນວ່າລູກຄ້າຜູ້ໃດເນາະທີ່ສົນໃຈລຸ້ນໃດກໍສາມາດຕິດຕໍ່ເຂົ້າມາຫາໄດ້ຄືກັນເນາະ. ສ່ວນສູບກໍຈະເປັນສູບກາງເດີ ໂຕສີດຳເດີ ໂຕສີດຳເລີຍ. ໂອເຄ ຈະເປັນລຸ້ນສີດຳເລີຍ ກໍສູບຈະເປັນລຸ້ນສີດຳເລີຍ ລຸ້ນສີດຳເລີຍ. ລຸ້ນທົນທານເນາະ ລຸ້ນນີ້ລຸ້ນດີເດີ ຕົວກາງ ແຕ່ວ່າຈະເປັນລຸ້ນດີເນາະ ຕົວສີດຳ. ສ່ວນລູກປືນກໍມີເນາະ ກັບສີດຳຈະເປັນໂຕມໍເຕີເນາະ ມໍເຕີ. ສ່ວນກັບສີເຫຼືອງຈະເປັນໂຕຫົວດົມເນາະ ຫົວດົມ. ໂອເຄ ຕົວນີ້ກໍຈະເປັນໂຕຫົວດົມ ກໍຈະເປັນ 19 ເກຣນເນາະ 19 ເກຣນ. ຕົວນີ້ຈະເປັນ 19 ເກຣນຄືກັນເນາະ 5.52 ເດີ. ຄັນວ່າລູກຄ້າຜູ້ໃດເນາະທີ່ສົນໃຈກໍສາມາດຕິດຕໍ່ເຂົ້າມາຫາໄດ້ຄືກັນເນາະ ຕາມເບີນີ້ເລີຍເດີ ຕາມເບີນີ້ເລີຍ. ລູກຄ້າຜູ້ໃດທີ່ສົນໃຈກໍສາມາດຕິດຕໍ່ເຂົ້າມາຕາມເບີຕົວນີ້ເລີຍ. ໂອເຄ ສ່ວນວາວກໍຈະມີເປັນວາວປັບນອກເນາະ ວາວປັບນອກ ວາວໃຫຍ່ເນາະ ຕົວນີ້ຈະເປັນວາວໃຫຍ່. ອັນນີ້ກັບອັນນີ້ກໍເປັນວາວອັນດຽວກັນເນາະ. ຄັນວ່າຜູ້ໃດທີ່ຢາກໄດ້ເປັນແຍກກໍມີພ້ອມສົ່ງເນາະ. ສ່ວນແຫວນຮັດຖັງ ແຫວນຮັດຖັງກໍມີເນາະ ຕົວນີ້ຈະເປັນໃສ່ເປັນວາວປັບນອກເດີ ຕົວນີ້ປັບນອກ. ສ່ວນຕົວນີ້ກໍຈະເປັນວາວປັບໃນເດີ ປັບໃນ ແທັກຕິຄໍ ແທັກຕິຄໍ ແລະ ເຕີມິນາໂຕ ຫຼືວ່າທັອບເອ ໃສ່ໄດ້ໝົດເນາະ ຕົວນີ້ນະ ເປັນວາວປັບໃນນີ້ໃສ່ໄດ້ໝົດ. ສ່ວນຕົວນີ້ກໍຈະໃສ່ເປັນ MC K2 ຕົວວາວປັບນອກເດີ ແນະນຳໃຫ້ລູກຄ້າໃຫ້ແຈ້ງໄວ້ເນາະ. ຕົວນີ້ນະ ຕົວນີ້ເປັນວາວປັບນອກ ອັນນີ້ເປັນ ຄັນເປັນວາວປັບໃນນີ້ໃສ່ໄດ້ໝົດຕົວນີ້ນະ. ໂອເຄ ສ່ວນກ້ອງສ່ອງກໍປະກອບເປັນກ້ອງດິສຄັຟເວີຣີເນາະ ຕາມຕົວນີ້ເລີຍ. ກ້ອງສ່ອງກໍຈະຕາມຕົວນີ້ເລີຍ. ຄັນວ່າຢາກໄດ້ເປັນກ້ອງ BSA ກໍມີພ້ອມປະກອບເນາະ ຖານຄາບອນກໍມີພ້ອມປະກອບຄືກັນ ແຕ່ວ່າລາຄາມັນຈະສູງເດ້ ລາຄາຈະສູງໜ້ອຍໜຶ່ງ. ກໍຄືວ່າເນາະ ຄັນວ່າຜູ້ໃດທີ່ຢາກໄດ້ຂອງດີກໍຕ້ອງສູ້ລາຄາໜ້ອຍໜຶ່ງເນາະ. ສ່ວນລູກຄ້າກໍຫຼາຍໆຄົນກໍຖາມເຂົ້າມາເນາະ ກໍຖາມເຂົ້າມາວ່າໃຫ້ໄປລອງໃຫ້ເບິ່ງຊີ້ເດ້ເນາະ. ຄັນວ່າຢາກໃຫ້ລອງກໍໄດ້ຢູ່ເດີ ໄດ້ຢູ່ ແຕ່ວ່າຕ້ອງທັກມາສ່ວນຕົວ ລົມກັນກ່ອນເນາະ ລົມກັນແລ້ວກໍຄ່ອຍໄປຣີວິວຍິງໃຫ້ເບິ່ງໄດ້ເນາະ. ສ່ວນຕົວນີ້ລາວກໍຈະເປັນລາວສັ້ນເດີ ລາວ 40 ຕົວນີ້ກໍລາວ 40 ຄືກັນເດີ. ຕົວນີ້ກົ້ນຕັດເນາະ ຖານອາລູກົ້ນຕັດ ຕົວນີ້ກົ້ນມົນເນາະ. ໂອເຄ ສ່ວນໂຕແທັກຕິຄໍກໍຈະປະກອບເປັນລາວ 50 ເຊັນ ລາວເຫຼັກຄືກັນໝົດ. ຕົວນີ້ເປັນລາວເຫຼັກໝົດເດີ ບໍ່ມີລາວທອງເນາະ ແນະນຳໃຫ້ລູກຄ້າຕົວນັ້ນໃຫ້ຈະແຈ້ງກັນເນາະ. ຕົວນີ້ຈະເປັນລາວ 50 ຊັງຕີແມັດເນາະ 12 ກຽວ. ເກັບສຽງຈະເປັນລຸ້ນແຈມແທັກເນາະ ແຈມແທັກ ແລ້ວກໍສອງລຸ້ນນີ້ ເກັບສຽງຈະເປັນລຸ້ນບູສແນວເນາະ. ຄັນວ່າລູກຄ້າຜູ້ໃດເນາະທີ່ສົນໃຈກໍສາມາດຕິດຕໍ່ເຂົ້າມາຫາໄດ້ເດີ ແຈມແທັກເນາະ ຕົວນີ້ຈະເປັນລຸ້ນບູສແນວຄືກັນ ເກັບສຽງ. ສາມລຸ້ນນີ້ເປັນບູສແນວ ຕົວນີ້ຈະເປັນລຸ້ນແຈມແທັກເນາະ. ໂອເຄ ລຸ້ນນີ້ຈະມີສະປຣິງເນາະ, ລຸ້ນນີ້ບໍ່ມີສະປຣິງເດີ. ແນະນຳໃຫ້ລູກຄ້າຈັ່ງນັ້ນເນາະ. ໂອເຄ ຄັນວ່າລູກຄ້າຜູ້ໃດເນາະທີ່ສົນໃຈລຸ້ນໃດກໍສາມາດຕິດຕໍ່ເຂົ້າມາຫາຕາມເບີນີ້ເລີຍເດີ. ໂອເຄ ຕາມເບີຕົວນີ້ເລີຍ.